ສະບາຍດີ. ຄລິບໂຕນີ້ແມ່ແກ້ວຖ່າຍໄດ້ປະມານທິດປາຍເນາະ, ບໍ່ມີເວລາຕັດຕໍ່ ເພາະວ່າມີແຕ່ໄປກັບໄປ. ຄລິບນີ້ແມ່ນພາມາເບິ່ງມາຊົມພິພິທະພັນຜ້າໄໝລາວຢູ່ບ້ານໜອງທາເນາະ ຂອງໝູ່ນາງຕິ່ງ ຄືນາງຕິນາບໍ. ໂດຍເພິ່ນກະຊິມີເຄື່ອງຕ່ຳຫູກທໍໄໝເນາະ ມີຫຼາຍອັນ ລະກະມີບ່ອນທີ່ວ່າໃຫ້ຄົນມາທົດລອງຕ່ຳຊິ້ນຕ່ຳແພລອງເບິ່ງ. ຄືແມ່ແກ້ວຊິກະເກີດມາກະບໍ່ເຄີຍຕ່ຳແພຈັກເທື່ອເນາະ, ກະຫາກໍມາຕ່ຳລອງເບິ່ງ. ຊາດ ແຟນຂອງລູກສາວເພິ່ນກະຢາກລອງເນາະ, ຢາກຮູ້ວ່າປະເພນີວັດທະນະທຳລາວຫັ້ນເປັນແບບໃດຊີ້ນະ, ກະເລີຍວ່າພາມາເບິ່ງມາຊົມເນາະ. ເພິ່ນກະສົນໃຈ ລະເພິ່ນກະເລີຍວ່າຢາກຕ່ຳລອງເບິ່ງ. ເຂົາເຈົ້າກະຊິມີຜູ້ສິດສອນວ່າ ຢຽບໄມ້ຂຶ້ນໄມ້ລົງ ສັດແບບໃດ ເຮັດແບບໃດ ເຂົາເຈົ້າກະຊິນັ່ງບອກເນາະ, ໄກເຂົາເຈົ້າຢູ່ສະຖານທີ່ພິພິທະພັນຜ້າໄໝລາວນີ້ແຫຼະ, ເຂົາເຈົ້າກະຊິບອກໝົດວ່າອັນນີ້ເຮັດແບບໃດແບບໃດເນາະ. ເຂົາເຈົ້າຊິສະສົມເຄື່ອງເກົ່າເຄື່ອງແກ່ ເຄື່ອງບູຮານມາໄວ້ນີ້ໝົດເນາະ. ໂດຍ ເພິ່ນກະຕ່ຳເປັນຢູ່ເດ້. ໂດຍ ມາລະກະຊິມາເບິ່ງຜ້າໄໝມ້ວນທີ່ແພງທີ່ສຸດໃນໂລກ ລະແມ່ນຜ້າໄໝອິນເດຍເນາະ, ມັນຊິແພງທີ່ສຸດໃນໂລກເລີຍ. ເຮືອນນີ້ແມ່ນເຮືອນບູຮານເນາະ, ເຮືອນເກົ່າເຮືອນແກ່ ເພິ່ນກະຊິເກັບເຄື່ອງໄໝມ້ວນ ເຄື່ອງຜ້າໄໝເປັນຮ້ອຍໆປີພຸ້ນແຫຼະໄວ້. ເຮືອນບູຮານນີ້ເພິ່ນກະ ແຕ່ກີ້ເນາະ ລູກແມ່ໄລ ລູກພໍ່ສິດ ເຂົາເຈົ້າກະມາຈັດງານແຕ່ງງານຢູ່ນີ້. ເຂົາເຈົ້າມີໃຫ້ເຊົ່າສະຖານທີ່ເນາະ ລະກະຂອງຢູ່ຂອງກິນລະແມ່ນເຮົາຈັດການເອງ, ເຂົາເຈົ້າຊິຈັດສະຖານທີ່ໃຫ້ຊື່ໆເນາະ. ແມ່ແກ້ວເຄີຍມາກິນດອງລູກແມ່ໄລກັບພໍ່ສິດຢູ່ຝຣັ່ງເນາະ, ວິລຸນກັບຕິນາ ເພິ່ນມາກິນຢູ່ນີ້. ເຂົາເຈົ້າກະຊິເກັບເຄື່ອງສະສົມບູຮານ ເປັນຂັນໝາກຂັນພູ ເປັນເສື້ອຜ້າໜ້າແພ ເຄື່ອງໃຊ້ບູຮານແຕ່ກີ້ພຸ້ນແຫຼະມາເນາະ. ລະກະເຂົາເຈົ້າກະຊິມີແບບປູກ ແມ່ນຫຍັງເກາະ ໃບຫອມເນາະ, ໃບຫອມສະເພາະທີ່ວ່າຈະມາຍ້ອມພວກເສັ້ນຝ້າຍທີ່ວ່າເຂົາເຈົ້າຍ້ອມ ລະກະມີໃບຂາມເນາະ. ແມ່ແກ້ວກະບໍ່ເຄີຍເຫັນ ຫາກໍມາເຫັນຢູ່ນີ້ເນາະ, ເຂົາເຈົ້າຍ້ອມຫອມຍ້ອມຂາມ ກະຊິມີຄົບວົງຈອນຫັ້ນແຫຼະຢູ່ບ່ອນນີ້ນະ. ເຂົາເຈົ້າໝັກຂາມໄວ້ຈັກປີຈັກປີ ແລ້ວເຂົາເຈົ້າກະອະທິບາຍວ່າຂາມມັນຢູ່ໄດ້ແບບໃດເນາະ, ລະກະມືທີ່ວ່າຈຸ່ມຂາມນີ້ຈັກເດືອນມັນຈັ່ງຫາຍ. ຜູ້ໜຶ່ງກະຈຸ່ມຢູ່ບໍ່ເຊົາ ຈຸ່ມທຸກມື້ເລີຍເນາະ. ລະກະມີບ່ອນສະສົມທີ່ວ່າສີ ອັນນີ້ແມ່ນເຂົາເຈົ້າຂາຍເຄື່ອງໄໝ ແຕ່ວ່າເຂົາເຈົ້າບໍ່ໃຫ້ຖ່າຍ ກະເລີຍວ່າບໍ່ໄດ້ຖ່າຍເນາະ. ເຂົາເຈົ້າເອົານ້ຳຊາດອກອັນຊັນໃຫ້ກິນ ມາບີບໃສ່ນ້ຳໝາກນາວ ແລ້ວມັນຊິກາຍເປັນສີມ່ວງໆນີ້ແຫຼະ. ໂດຍ ມື້ນັ້ນແມ່ແກ້ວມາກະພໍດີມີທີມງານພວກອ້າຍບອຍ ພວກກີສັນເນາະ ເຂົາເຈົ້າມາຖ່າຍທຳເຮັດຄອນເທັນຢູ່ນີ້ ກະໄດ້ເວົ້າໄດ້ລົມນຳເຂົາເຈົ້າ. ເຂົາເຈົ້ານິໄສດີໆ ທີມງານເຂົາເຈົ້ານະ ເວົ້ານົວຫົວມ່ວນເນາະ. ໂດຍແມ່ແກ້ວກະຕິດຕາມເຂົາເຈົ້າມາຕັ້ງແຕ່ດົນພຸ້ນແຫຼະ ກະເລີຍວ່າຖ່າຍຮູບຖ່າຍຮອຍລົມກັນໜ້ອຍໜຶ່ງເນາະ. ແມ່ແກ້ວກະຊື່ນຊົມລາວຫັ້ນແຫຼະ ອ້າຍບອຍລະເປັນຄົນເກັ່ງກັບກີສັນເນາະ. ລະກະໄດ້ປາກໄດ້ລົມນຳນ້ອງອອງກັບຈຽງຄຳເນາະ ໜ້າຮັກເປັນຕາແພງ ເຂົາເຈົ້າເບິ່ງຕົວຈິງລະງາມເບິດຊຸຄົນ. ໂດຍ.